ອີງຕາມຊ່ວງ ຄັນຊ່ວງໃດກະວ່າໝູ່ບໍ່ຄ່ອຍປູກ ເຮົາກໍປູກຫຼາຍ ຊ່ວງໃດໝູ່ປູກຫຼາຍ ເຮົາກໍປູກທີລະໜ້ອຍ ແຕ່ປູກ ເອົາ ເຮົາຊິຮູ້ຈັ່ງໃດວ່າໝູ່ປູກຫຼາຍ ຫຼື ປູກໜ້ອຍ? ມັນຊິມີຢູ່ສອງຊ່ວງທີ່ມັນຂາດ ສົ່ງແຖວຕະຫຼາດກັບເລາະຂາຍຕາມບ້ານ. ເອີ ສົ່ງຕະຫຼາດ. ແມ່ນ. ສະແດງວ່າອາຊີບເຮົານີ້ແບບວ່າເຮັດນາແລ້ວກໍຄືວ່າເຮັດ ແມ່ນ ເຮັດ ປູກຜັກ ສວນຕໍ່ ປູກສວນ ຄືເທື່ອໜຶ່ງນີ້ເຮົາລົງທຶນນີ້ເທົ່າໃດ ແລ້ວໄດ້ກຳໄລປະມານເທົ່າໃດ? ສະບາຍດີພີ່ນ້ອງ ສະບາຍດີຕອນຊິຄ່ຳ ຕອນນີ້ຕາເວັນຈົນຕົກດິນແລ້ວພີ່ນ້ອງ. ພໍດີວ່າທີມຫັ້ນວ່າຊິມາຫຼິ້ນສວນແມ່ຕຸ້ຍເນາະ ຢູ່ບ້ານຕຸ່ມແຍ ເມືອງຊົນນະບູລີ ແຂວງສະຫວັນນະເຂດ ຫຼືວ່າຕິດກັບບ້ານທິບນີ້ແຫຼະ. ສວນຜູ້ໃດເກາະ? ສວນເຖົ້າໄກ່ແກ້ວ. ສວນເຖົ້າໄກ່ແກ້ວເນາະ ລູກຊາຍເພິ່ນ ລູກຊາຍຂອງແມ່ຕຸ້ຍ ລູກຊາຍນີ້ແມ່ຕຸ້ຍເນາະ. ຕຳອິດຫັ້ນນະ ທິບກໍບໍ່ໄດ້ຮູ້ໄດ້ວ່າເພິ່ນຫາເປັນຄົນໄທບ້ານໃດເນາະ ໃຈແບະ ເຫັນແຕ່ເພິ່ນຫາເປັນຄົນບ້ານແຊງ ຈະແມ່ນໝານແທ້ໆ ຍັງວ່າ ໂພສລົງທຸກມື້ກໍໄດ້ທຸກມື້. ເອີ ນະ ໄປເສຍມາ ມາໃຫ້ແມ່ໃຫຍ່ນະແມ່ລູກ. ເຈົ້າເຊົາໄປແລ້ວບໍ່ ຂຸດມັນນະ? ບໍ່ໄດ້ໄປຂົ້ວຫອຍ. ເອີ ຂົ້ວຫອຍ ມັນບໍ່ໄດ້ໄປ ວ່າຊິໄປຂຸດມັນ ໄປເຫັນຫອຍ. ຄັນມື້ໃດໄປຂຸດມັນລະຊວນເຮົາແດ່ເດີ ເຮົາຢາກໄປ. ມັນຢາກໄປຂຸດມັນ. ມັນເປັນຫຍັງ? ຊິໄປອີ່ຫຼີບໍ່ແຫຼະ? ໄປອີ່ຫຼີ. ເອີ ບໍ່ມີໝູ່ໄປ. ເບິ່ງ ເລື່ອງໄປມັນໄປ ມັນຫັກບໍ່ໄດ້ມັນຄືໝູ່ດອກເຮີ້ຍ. ເອີ ໄປ ຈົນໝຸນຈົນມິ່ນ ໄປນຳໃຜ ອັນ ໄປພໍ້ມັນເທື່ອດຽວມື້ນີ້ຫັ້ນ ແລ້ວກໍເລີຍໄປພໍ້ຫອຍ ແລ້ວກໍຂຸດຫອຍ. ຍັງວ່າເຈົ້າຫາແນວໃດຄືວ່າໄດ້? ເອົາ ຫາໄປນີ້ແຫຼະລູກເອີຍ. ນີ້ນະພີ່ນ້ອງ ຢູ່ບ່ອນນີ້ຫັ້ນນະ ຈະຢູ່ຫຼັງໂຮງຮຽນບ້ານຕຸ່ມແຍ ເຊິ່ງໂຮງຮຽນບ້ານຕຸ່ມແຍນີ້ ເຮົາເຄີຍມາເຮັດກິດຈະກຳ ເປັນກິດຈະກຳແລກເລີຍຂອງຊ່ອງທິບ Channel ກໍຄືບ້ານຄໍ້ກັບບ້ານຕຸ່ມແຍນະ ທີ່ເຮົາມາມອບອຸປະກອນການຮຽນໃຫ້ເດັກນ້ອຍ ກໍພາເດັກນ້ອຍເຕະບານຫັ້ນນະ ຈື່ໄດ້ບໍ່? ຕັ້ງແຕ່ 5 ປີກ່ອນ. ນີ້ ດິນເພິ່ນ ຫຼືວ່າບ່ອນເຮັດສວນກໍຈະຢູ່ຫຼັງບ້ານແບບນີ້ເລີຍພີ່ນ້ອງ. ໃນນີ້ຫາເພິ່ນປູກໝາກໂມເນາະ ຕອນນີ້ປູກໝາກໂມໄຮ່ນາໜຶ່ງ ແລ້ວກໍຢູ່ນີ້ກໍຈະເປັນໝາກແຕງ ແລະຕອນນີ້ເພິ່ນກໍກຳລັງເກັບໝາກແຕງຢູ່ ບໍ່ແມ່ນເກັບໝາກແຕງແດ່ ແລ້ວກໍເອົາໝາກແຕງຂຶ້ນຫ້າງຫັ້ນນະ. ທິບກໍຢາກປູກ ແມ່ທິບວ່າຊິເອົານ້ຳມາແຕ່ໃສວ່າຊັ້ນ ເພິ່ນວ່ານີ້ກໍບໍ່ໄດ້ຫົດຫຼາຍເດ້ນີ້ ແຕ່ວ່າດິນນາມັນຍັງຊຸ່ມຢູ່ເນາະ. ຫົດມື້ໜຶ່ງສອງເທື່ອບໍ່? FC ວ່າເຫັນແຕ່ປູກ ບໍ່ເຫັນຂາຍຈັກເທື່ອວ່າຊັ້ນ. ຊ່ຳນີ້ຫັ້ນນະ ວຽກກໍຫຼາຍໆເດ້ ຂະໜາດປູກຜັກກິນຊື່ໆ. ແຕ່ກ່ອນກໍວຽກຊິຫຼາຍລະແມ່ນເຮືອນເຮົາຫັ້ນນະ ໄກ່ເຂົ້າແຕ່ສວນ ອັນຄົວກັບໄກ່ກໍພໍແຮງ ຫາກະໄຄ ບັດນີ້ໃສ່ຕາໜ່າງສູງ 3 ແມັດພຸ້ນ ບັດນີ້ຫາ 3 ແມັດ 5 ພຸ້ນ. ແມ່ນ ເຂົ້າໄດ້ຢູ່ໃດ ເຂົ້າໄດ້ ແຕ່ວ່າຕອນມັນອອກນະ ເຮົາໄລ່ທັນ ແລ້ວເຮົາຍົກລົກປີກເດ້ ຫາກຊ່ວງນີ້ໄຄແດ່ ເພາະວ່າມັນຕາຍພາກແລ້ວ. ເອີ ໝົດແລ້ວເດ້ໂຕເຂົ້າສວນ. ໄກ່ໄດ້ອັນນີ້ຫາ ບໍ່ໄດ້ລ້ຽງບໍ່? ເປັດ ເອີ ເປັດມັນບໍ່ວົນໄດ໋ ມັນຕາຍແລ້ວ ມັນກໍເລີຍບໍ່ໄດ້ເຂົ້າສວນແລ້ວ ສະບາຍແລ້ວບັດນີ້. ນີ້ເນາະ ນີ້ເຈົ້າຂອງສວນ ອັນນີ້ຄືເກັບເທື່ອໜຶ່ງໄດ້ສ່ຳນີ້ບໍ່ ຫຼືວ່າໄດ້ຫຼາຍປານໃດ? ຕໍ່ແຖວ ຕໍ່ແຖວ ແລະຕໍ່ຖັງ. ຕໍ່ແຖວ. ອໍ ແຖວໜຶ່ງນີ້ຍາວປານໃດນີ້ນະ? ປະມານ 20 ແມັດ ປະມານ 20 ແມັດເນາະ ຖັງໜຶ່ງ ຖັງໜຶ່ງຕໍ່ແຖວໜຶ່ງ. ເກັບທຸກມື້ເລີຍບໍ່? ແມ່ນ ເກັບທຸກມື້. ໂອ້ ຄັນອາກາດໜາວກໍບາງມື້ເກັບ ອາກາດໜາວບາງມື້ເກັບ. ເຮົາເຫັນແລ້ວເຮົາຢາກປູກໝາກແຕງຢູ່ແລ້ວບັດນີ້. ຂ້ອຍນະເຮັດຜູ້ດຽວ ປູກຜັກເອົາ ປູກຜັກພໍໄດ້ກິນ. ດູນະ ພີ່ນ້ອງເພິ່ນເກັບໝາກແຕງກະພໍດີງາມ ດູລູກເພິ່ນ ດູໝາກແຕງ ເພິ່ນວ່າປອດສານພິດເນາະ ໃສ່ປຸ໋ຍແຕ່ຕອນປູກ ແລ້ວກໍບໍ່ໄດ້ໃສ່ເລີຍ ໃສ່ຮອບດຽວ. ແມ່ນບໍ່? ໃສ່ປຸ໋ຍຮອບດຽວບໍ່? ໃສ່ແຕ່ ແຕ່ຕອນຊິປູກ ຊ່ວງມັນຊິຂຶ້ນຄ້າງຫັ້ນເດ້. ໂອ້ ໃຫ້ມັນໝາກມັນຈັບ. ອໍ ໃສ່ປຸ໋ຍໝາກຕອນຊິຂຶ້ນຄ້າງ. ໝາກໂມ ອັນນີ້ນະ ປູກພ້ອມດຽວກັນໝົດເລີຍບໍ່ໃນນີ້ນະ ຫຼືປູກ ໂຕນີ້ເປັນລຸ້ນໜຶ່ງ ໂຕນີ້ເປັນລຸ້ນສອງ. ອໍ ເຮົາປູກເທື່ອໜຶ່ງຈັກແຖວ? ກະອີງຕາມຊ່ວງ ຄັນຊ່ວງໃດກະວ່າໝູ່ບໍ່ຄ່ອຍປູກ ເຮົາກໍປູກຫຼາຍ ຊ່ວງໃດໝູ່ປູກຫຼາຍ ເຮົາກໍປູກທີລະໜ້ອຍ ແຕ່ປູກ ເອົາ ເຮົາຊິຮູ້ຈັ່ງໃດວ່າໝູ່ປູກຫຼາຍ ຫຼືປູກໜ້ອຍ? ມັນຊິມີຢູ່ສອງຊ່ວງທີ່ມັນຂາດ ກໍຄືຊ່ວງເດືອນ 5 ຕໍ່ເດືອນ 6. ເດືອນ 7. ອໍ ເດືອນ 5 ກັບເດືອນ 6 ຕົ້ນຝົນ ກັບຊ່ວງນີ້ບໍ່? ແມ່ນ ແລ້ວກໍຊ່ວງອັນປາຍຝົນນີ້ຄືຊ່ວງຕົ້ນລະດູໜາວນີ້. ເພາະວ່າຊ່ວງທີ່ໝູ່ເຂົາຍັງເກັບກູ້ເຂົ້າບໍ່ໄດ້ແລ້ວ ມັນຈະຂາດ. ແມ່ນ. ແລ້ວເວລາປູກນີ້ເຮົານັບເບິ່ງບໍ່ວ່າ ເຮົາຊິຂາຍຊ່ວງນີ້ ເຮົາກໍຍ້ອນກັບໄປ? ແມ່ນໆ. ອໍ ເຮົາຊິປູກຍ້ອນຫຼັງແບບນັ້ນ. ອາຍຸໝາກແຕງນີ້ ກ່ອນເຮົາຊິໄດ້ເກັບນີ້ກໍຕ້ອງປູກປະມານ 1 ເດືອນ. 1 ເດືອນເນາະ. ເລີ່ມ 1 ເດືອນຖືວ່າເລີ່ມໄດ້ເກັບ. ຂໍອະນຸຍາດຕິດໄມນະ. ສົ່ງແຖວຕະຫຼາດກັບເລາະຂາຍຕາມບ້ານ. ສົ່ງຕະຫຼາດ. ແມ່ນ. ຄືແຕ່ວ່າເອົາມາແຕ່ບ່ອນອື່ນ ຢູ່ບ້ານເຮົາກໍມີເນາະ. ແລ້ວເປັນຫຍັງຄືເລືອກປູກໝາກແຕງ ຄືບໍ່ປູກແນວອື່ນ? ກະປູກຫຼາຍຢ່າງຢູ່ ແຕ່ວ່າເຮົາປູກຫຼາຍປີ ປະມານ 3-4 ປີແລ້ວ ເຮົາຮູ້ວ່າຊ່ວງໃດອີ່ຫຍັງມັນຊິແພງ. ອໍ ແລ້ວເຮົາຊິງ ເຮົາເຮັດມາດົນແລ້ວເນາະ. ແມ່ນ. ອໍ ສົມພໍເນາະ. ຊ່ວງຍາມຝົນກະປູກຜັກ. ອໍ ຍາມຝົນປູກຜັກ. ເພາະຜັກຊິແພງຍາມຝົນ. ຄືປູກຜັກນີ້ນະ ເຮົາປູກອັນນ່າ ແບບໃດ? ເຮົາປູກຍົກຄ້າງຂຶ້ນບໍ່? ປູກຜັກນີ້ ຫຼືວ່າປູກໃນດິນ? ມັນກໍຕ້ອງໄດ້ໃສ່ໂຮງເຮືອນ. ໂຮງເຮືອນ ແຕ່ ວ່າໂຮງເຮືອນກໍເຮັດແບບປະຖົມປະຖານໄປກ່ອນ ບໍ່ທັນມີທຶນ. ເຮັດແບບຂະໜາດນ້ອຍ. ເຮັດໄປຕາມແຕ່ລະປີ. ສະແດງວ່າອາຊີບເຮົານີ້ແບບວ່າເຮັດນາແລ້ວກໍຄືວ່າເຮັດ ແມ່ນ ເຮັດ ປູກຜັກ ສວນຂາຍ ຕໍ່ ປູກສວນ ເຮັດສວນຂາຍເຄື່ອງສວນເລີຍເນາະ. ແມ່ນ. ຄືເຮົາລົງທຶນເທື່ອໜຶ່ງນີ້ເທົ່າໃດນີ້ ສະເພາະປູກໝາກແຕງນີ້? ຄັນສະເພາະປູກໝາກແຕງນີ້ ຄືໂຕນີ້ກໍທຶນກໍຊິ ມັນຊິໄລ່ລວມທັງໜຶ່ງສາຍນ້ຳຢົດ ສອງຝຸ່ນ ອໍ ແລ້ວກໍ ເດ້ ລົດໜຶ່ງ 60 ພັນ. ຕາຂ່າຍອັນນີ້ເປັນ ເຂົາເອີ້ນວ່າຄ້າງໝາກແຕງເນາະ. ເພາະວ່າມັນຊິບໍ່ຄືບ້ານເຮົາແຕ່ກີ້ໄປຕັດໄມ້ຕັດຫຍັງມາໃສ່. ເພາະວ່າຄຸມື້ນີ້ມັນກະ ເຂົາກໍໜ້າໃຜໜ້າມັນ ເຂົາກໍຫວງແດ່. ເຮົາກໍໃສ່ແບບປະຢັດໄມ້ໄປນຳ ແຕ່ກໍຕ້ອງໄດ້ລົງທຶນໃສ່ພວກນີ້. ໂອ້ ຄືໂຕນີ້ກໍປູກໄດ້ຢູ່ປະມານ ອັນນີ້ເຮົາສັ່ງມາໃສນີ້? ໂຕນີ້ສັ່ງຕາມກະເສດ ພວກອັນອອນລາຍ. ໃນລາວ ໃນລາວເຮົາເອງນີ້ເນາະ. ແມ່ນ ໃນລາວເຮົາເອງ. ກໍຊິເປັນແບບນີ້ເນາະ. ແລ້ວໃນນີ້ເດ້ ເຮົາເອົາມາແຕ່ໃສ? ໃນນີ້ກໍຄືຊື້ໃໝ່ ຊື້ໃໝ່ທຸກລຸ້ນ. ຫັ້ນແຫຼະ ເຮົາຊື້ບ້ານເຮົານີ້ບໍ່? ຊື້ໃນເມືອງເຮົາເອງ. ຄືເທື່ອໜຶ່ງນີ້ເຮົາລົງທຶນນີ້ເທົ່າໃດ? ແລ້ວໄດ້ກຳໄລປະມານເທົ່າໃດ? ຄືໝາກແຕງນີ້ກໍຖືກຊ່ວງມັນແພງ ຄືຍາມນີ້ກໍລົງທຶນປະມານລ້ານໜຶ່ງ ກໍຊິໄດ້ປະມານ 4-5 ລ້ານ. ປ້າ ກຳໄລ ກຳໄລຫຼາຍຢູ່ເນາະ. ມັນກໍສ່ຽງຢູ່ ຄັນຖ້າຫາກວ່າ ຄັນມັນລົງ ຖ້າຫາກມັນເກີດເຊື້ອໂລກ ເຊັ່ນວ່າໂລກທີ່ມັກເກີດອີ່ຫຼີກໍໂລກຮາກເນົ່າໂຄນເນົ່າ. ອໍ ແລ້ວກໍໂລກອັນລານ້ຳໝອກ ລານ້ຳຄ້າງທີ່ໄທເອີ້ນ. ມັນ ຖ້າຫາກມັນລົງແລ້ວມັນລົງໜັກ. ມັນລານ້ຳໝອກນີ້ບໍ່ເຄີຍຮູ້ຈັກ ເປັນແນວໃດ? ລານ້ຳໝອກນີ້ ເບິ່ງ ຊິໃຫ້ສັງເກດ ມັນຊິເກີດຕາມໃບປະເພດແບບນີ້ ມັນຊິເປັນຈຸດເປັນຈຸດ. ອັນນີ້ຄືເຮົາແກ້ໄດ້ທັນກ່ອນເດ້. ອໍ ທາງເທິງມັນຊິເປັນດ່າງໆຊີ້. ອໍ ເຮົາແກ້ໄດ້ທັນກ່ອນ. ຄິດວ່າມັນດ່າງແນວນີ້ນີ້ ມັນບໍ່ພໍຝຸ່ນບໍ່ແມ່ນບໍ່? ບໍ່ ບໍ່ ຖ້າຫາກເຮົາແກ້ບໍ່ທັນນີ້ ມັນຊິລາມຕັ້ງແຕ່ໃບຕົ້ນຂຶ້ນຈົນຮອດຍອດ ແທບຊິບໍ່ໄດ້ເກັບເລີຍ. ແຕ່ມັນຊິເກີດໄວ ສົມມຸດໄຮ່ນາສ່ຳນີ້ນີ້ ມັນເກີດປະມານ 5-6 ມື້ນີ້ຖືວ່າໝົດເລີຍ. ປ້າ ມັນເປັນຈຸດແລ້ວ ມັນຊິເປັນຈັ່ງໃດຕໍ່ໄປນະ? ມັນຊິຄ່ອຍລາມໆໄປ ມັນຊິເຮັດໃບມັນເຫຼືອງ ເຫຼືອງມາຫ່ຽວລົງ. ອໍ ເຮົາຫົດນ້ຳເທົ່າໃດກໍຫ່ຽວຄືເກົ່າ. ຂ້ອຍນະຄິດວ່າອັນນັ້ນ ທີ່ມັນເປັນລາເນາະ ຂ້ອຍຄິດວ່າມັນບໍ່ພໍຝຸ່ນຫັ້ນແນວນັ້ນ. ແມ່ນ ຄືອັນຢູ່ບ້ານກອງຫຍ້າເພິ່ນກໍປູກ ເພິ່ນອາດຈະປູກໃໝ່. ປູກປະມານປີໜຶ່ງສອງປີ ມັນຊິເລີ່ມເຫັນປະມານ 2-3 ປີ ທີ່ເຈົ້າປູກພືດຕະກຸນແຕງແບບຊ້ຳໆ ມັນຊິຄ່ອຍໆຫຼາຍຂຶ້ນ. ເຫັນຕອນນັ້ນເພິ່ນກໍມາຖາມ ມາຖາມເຮົາກໍບອກວິທີແກ້ໄປ. ວິທີແກ້ ເຮົາແກ້ນີ້ແນວໃດ? ບໍ່ໄດ້ໃຊ້ຢາແບບເຄມີອີ່ຫຍັງມາກມາຍດອກ ມີແຕ່ເຮົາເອົາປູນຂາວ ປູນຂາວທີ່ຄົນບ້ານເຮົາຜູ້ເຖົ້າເຂົາມັກເຮັດຄາມຫັ້ນນະ. ອໍ ປູນຫັ້ນນະ ປູນໂຮຍຫັ້ນ. ແລ້ວມາ ສົມມຸດວ່າເຮົາເອົາປູນຂາວກິໂລໜຶ່ງ ມາແຊ່ນ້ຳ 15 ລິດ ຫຼື 20 ລິດ ແຊ່ກວນໆ ແລ້ວປະໃຫ້ມັນນອນ ເຂົາເອີ້ນວ່ານ້ຳປູນໃສຫັ້ນນະ. ແລ້ວມາປະສົມກັບນ້ຳ ນ້ຳປູນໃສປະມານ 2 ລິດ ໄປໃສ່ນ້ຳ 16 ລິດ. ກໍຄືອັນເຕົ້າຢາ ເຕົ້າບັງສີດຫັ້ນນະ ເຕັມຫັ້ນ. ຄືເຮົາກວນແລ້ວກໍປະສົມເລີຍ ບໍ່ໄດ້ໝັກ ບໍ່ໄດ້ຫຍັງ? ບໍ່ ບໍ່. ອໍ ມັນນອນ ມາໃສ່ໄດ້ປະມານ 10-20 ນາທີ ຖືວ່າໃຊ້ໄດ້. ເຮົາມາສີດ ສີດບາດນີ້ ສີດພະຍາຍາມມາຖືກກ້ອງມັນ ເພາະວ່າເຊື້ອລາໂຕນີ້ມັນຊິເຂົ້າທາງກ້ອງ ກ້ອງໃບເປັນຫຼັກ. ກໍຄືຄັນເຮົາເຫັນທັນ ເຮົາເລາະເບິ່ງ ເຮົາສີດກັນໄວ້ແລ້ວກໍແລ້ວ ບໍ່ໄດ້ໃສ່ຫຍັງຫຼາຍ. ຄືໃນສວນນີ້ ການໃສ່ຢານີ້ຖືວ່າເຮົາເລີ່ມໃສ່ແຕ່ມັນຍັງນ້ອຍ. ເຮົາໃສ່ຢາຫຍັງແດ່ທີ່ເຮົາປູກນີ້? ຢາກໍຢາຂ້າແມງໄມ້ທຳມະດາ ແຕ່ວ່າບໍ່ເອົາ ໃນສວນນີ້ຄືບໍ່ໃສ່ຢາດູດຊຶມ. ອໍ ຢາເຄມີມັນຊິມີຢູ່ສອງປະເພດ ຄືດູດຊຶມ ແລ້ວກໍບໍ່ດູດຊຶມ. ເຮົາຈະໃສ່ປະເພດບໍ່ດູດຊຶມ ເພາະວ່າປະເພດບໍ່ດູດຊຶມນີ້ ຄັນເຮົາ ເຮົາລ້າງ ເຮົາສາລ້າງ ສະນັ້ນມັນກໍຖືວ່າອອກໄປ ມັນບໍ່ໄດ້ຝັງເຂົ້າໃນອັນໂຕຂອງພືດຜັກ ມັນຊິປອດໄພກວ່າ ອັນໜຶ່ງ. ອັນສອງນີ້ ຖ້າຫາກວ່າກ່ອນເຮົາຊິເກັບຜົນຜະລິດນີ້ ເດືອນໜຶ່ງເຮົາຈະບໍ່ໃສ່ສານເຄມີເລີຍ ໃຫ້ມັນປອດໄພ ກໍຄືວ່າປ່ອຍເລີຍເນາະ. ແມ່ນໆ ເວົ້າງ່າຍວ່າເຮົາເຮັດແບບປອດໄພ ແບບວ່າເຮົາກໍຈັບມານີ້ ເຮົາກັດເລີຍເດ້ ເຮົາບໍ່ໄດ້ລ້າງ ເພາະວ່າຄົນໃນຄອບຄົວ ແລ້ວກໍຜູ້ເຈົ້າເອງກໍກິນຄືກັນ. ຂ້ອຍເຄີຍໄດ້ຍິນແຕ່ວ່າຜັກປູກຫັ້ນນະ ເຈົ້າຂອງຊິບໍ່ກິນ. ບໍ່ ບໍ່ ກິນຢູ່ເນາະ. ກະຄັນເຮົາຮູ້ແລ້ວໃຊ້ມັນເປັນປະໂຫຍດ ມັນກໍເປັນປະໂຫຍດ. ຄືສານເຄມີກໍຫຼາຍຄົນກໍພະຍາຍາມແບບວ່າເບິ່ງມັນໃນແງ່ລົບ ບາງຄົນເຮົາບໍ່ໃຊ້ເລີຍສານເຄມີນີ້ ມັນແບບຄ້າຍໆຄືຕົວະຕົວເອງໂພດ. ມັນຍອມຮັບວ່າຂ້ອຍກໍໃຊ້ຄືກັນ. ໜຶ່ງ ໜຶ່ງນີ້ເຮົາຕ້ອງໃຊ້ ແຕ່ເຮົາຕ້ອງໃຊ້ໃຫ້ມັນເປັນ ໃຊ້ໜ້ອຍເນາະ. ແລ້ວກໍເລືອກໃຊ້ໃຫ້ມັນຖືກກັບປະເພດຂອງມັນ ເພາະພືດຜັກເຮົານີ້ມັນອາຍຸມັນສັ້ນ ຖ້າຫາກເຈົ້າໄປໃຊ້ສານເຄມີທີ່ວ່າຄ້າຍໆຄື ຍົກຕົວຢ່າງ ຟູຣາດານ ຟູຣິດອນຈັ່ງຊີ້ ມັນຢູ່ໄດ້ 3 ປີ ເຮົາກໍບໍ່ຄວນໃຊ້ກັບປະເພດແນວນີ້ ເຮົາໃຊ້ແນວອື່ນ. ເຮົາກໍໄປຂໍຄຳປຶກສາຈາກຮ້ານກະເສດເຂົາ ຖາມຫຼາຍຢ່າງ ເພິ່ນກໍໃຫ້ຄຳແນະນຳອີ່ຫຍັງຕ່າງໆມາ ເຮົາຄ່ອຍປັບໃຊ້ໄປ. ແລ້ວຄືເລື່ອງກະເສດນີ້ນະ ເຮົາເລີ່ມສຶກສາມາຈັ່ງໃດ? ເຮົາຕັ້ງໝາກປູກບໍ່ ຫຼືວ່າເຮົາເຄີຍໄປຢູ່ໄທແລ້ວເຄີຍ ເຄີຍຮຽນກະເສດ. ໂອ້ ເຄີຍຮຽນກະເສດມາ ແລ້ວຫຼັງຈາກຮຽນຈົບກໍມາເຮັດກະເສດເລີຍບໍ່? ຮຽນຈົບກໍໄປເຮັດວຽກກໍ່ສ້າງ 2-3 ປີ ກໍຈຶ່ງມາເຮັດຕົວນີ້ ຈັບພັດຈັບທູກັບ ຕົວເອງກໍມັກກະເສດແດ່ ກໍເລີຍກັບມາຢູ່ບ້ານ. ກັບມາຢູ່ບ້ານ ນອກຈາກທີ່ວ່າເຮົາປູກໝາກແຕງແລ້ວ ເຮົາປູກຫຍັງແດ່? ເລີ່ມແລກມາຢູ່ບ້ານທີແລກກໍເລີ່ມປູກຜັກ ເພາະມັນເປັນເງິນໄວ. ໜຶ່ງ ອັນໜຶ່ງເງິນໄວ ອັນສອງເຮົາກໍຍັງຈັບທິດຈັບທາງບໍ່ໄດ້. ມີ ຄືຂ້ອຍຕອນນີ້ເລີຍ ມີຄວາມຮູ້ແຕ່ບໍ່ມີປະສົບການ ແລ້ວກໍບໍ່ມີທຶນ. ຂ້ອຍມີທີ່ດິນ ແຕ່ວ່າຂ້ອຍບໍ່ມີນ້ຳດຽວນີ້ຫະ ຈັກຊິເຮັດຈັ່ງໃດ. ນ້ຳ ຄັນເຈາະບາດານໄດ້ໃຫ້ເຈາະບາດານ ແມ່ນຢູ່ວ່າຂຸດສະຂຸດໜອງກະ ຄັນເຮົາມີງົບປະມານກໍຄວນຊິຂຸດໜອງ ເພາະມັນໄດ້ປະໂຫຍດຫຼາຍຢ່າງ. ແຕ່ຖ້າຫາກເຮົາບໍ່ມີງົບປະມານ ແລ້ວກໍເນື້ອທີ່ເຮົາບໍ່ຫຼາຍ ເຈາະບາດານເລີຍດີກວ່າ ມັນບໍ່ແຄບໆ ມັນກໍປະຢັດເນື້ອທີ່ ແລ້ວເຮົາມາໃຊ້ລະບົບນ້ຳຢົດ. ພື້ນທີ່ຂ້ອຍມັນສູງຫັ້ນຕິ ແຕ່ເຂົາວ່ານ້ຳບາດານມັນບໍ່ງາມເທົ່ານ້ຳໜອງເດ້. ມັນກະແມ່ນຢູ່ ແຕ່ວ່າມັນປັດໄຈຫຼັກໆ ມັນກໍບໍ່ໄດ້ສະເພາະແຕ່ນ້ຳ ມັນກໍເຮົາເວົ້າເລື່ອງເຮົາຝຸ່ນ ແມ່ນ ເຮົາເອົາຝຸ່ນມາເສີມ ຄືໃນນານີ້ກໍຄ້າຍໆຄືນາອັນທົ່ງຕົງຂ້າມນີ້ ທີ່ເຂົາເຈົ້າບໍ່ໄດ້ເຮັດສວນ ບໍ່ໄດ້ໃສ່ຝຸ່ນ ເຂົ້າກໍບໍ່ໄດ້ງາມ. ຄືໃນນານີ້ ເຮົາເລີ່ມເຮັດມາ 4-5 ປີ ເຂົ້າກໍງາມ. ເຂົ້າກໍງາມພ້ອມ. ປີແລກໄດ້ 20 ປາຍສອບ ມາຢູ່ທີແລກ ດຽວນີ້ໄດ້ 90 ປາຍ. ບໍ່ ປ້າ 20 ປາຍສອບ ຮອດ 90 ປາຍ. ຂ້ອຍນະກໍມັກກະເສດຄືກັນ. ໃສ່ຝຸ່ນ ປັບປຸງນາພ້ອມ. ອໍ ສະແດງວ່າຕັ້ງແຕ່ເຮົາເລີ່ມເຮັດມານີ້ ປີໃດທີ່ເຮົາຄິດວ່າ ເອີ ເຮົາມາຖືກທາງແລ້ວ? ປີທີສອງ. ປີທີສອງ. ປີແລກນີ້ທໍ້ແຮງ ບໍ່ໄດ້ຫຍັງເລີຍ ເງິນກໍບໍ່ມີ ອີ່ຫຍັງກໍບໍ່ໄດ້. ປີທີສອງເລີ່ມເຫັນວ່າມາຖືກທາງກໍແມ່ນ ເຮົາກໍມີເວລາຢູ່ນຳບ້ານ ຢູ່ນຳຄອບຄົວກໍແມ່ນ. ເຈົ້າບໍ່ຢາກເຮັດຢູທູບໄປພ້ອມບໍ່? ບໍ່ຢາກເຮັດຄລິບບໍ່? ຂ້ອຍສອນໃຫ້ໄດ້ເດ້ ຄັນເຈົ້າມັກຫັ້ນນະ. ແຕ່ມັນກະ ເຮົາກໍເຮັດ ມັນບໍ່ມີ ອັນ ເວົ້າງ່າຍ ເຮົາບໍ່ມີທີ່ປຶກສາ ເຮົາບໍ່ຮູ້ຫຍັງເລີຍຫັ້ນນະ. ຂ້ອຍອັນນັ້ນໄດ້ ຂ້ອຍປຶກສາຟຣີ ບໍ່ໄດ້ຄິດຄ່າຫຍັງ ຄັນແນມວ່າມີໃຈຢາກເຮັດແທ້ໆນະ. ໂອ້ ເພາະວ່າຂ້ອຍກໍເທຣນໃຫ້ຫຼາຍຄົນແລ້ວ ກໍລອດແດ່ບໍ່ລອດແດ່. ຄິດຈະເຮັດຢູ່ ເພາະວ່າເຮົາກໍເຮັດກ່ຽວກັບອັນນີ້ຢູ່ແລ້ວຫັ້ນນະ. ແມ່ນໆ ຖ່າຍຄລິບນັ້ນຄລິບນີ້ພ້ອມຈັ່ງຊີ້ນະ. ຢ່າງເຊັ່ນເຮົາມີຄວາມຮູ້ເລື່ອງກະເສດ ເຮົາກໍເຜີຍແຜ່ເລື່ອງຄວາມຮູ້ຂອງການເຮັດກະເສດໄປ. ເຮົາກໍເວົ້າງ່າຍໆວ່າ ຄືແຖວບ້ານເຂົາປູກ ບາງຄົນເຂົາພໍ້ບັນຫາເລື່ອງພະຍາດ ເລື່ອງແມງໄມ້ ຫຼືວ່າບາງຄົນບໍ່ຮູ້ວ່າຢາກປູກຫຍັງ ເຮົາກໍໃຫ້ຄຳແນະນຳເຂົາ ຜູ້ເຂົາມາຖາມຫັ້ນນະ. ແມ່ນ ເພາະວ່າເຮົາກໍບໍ່ໄດ້ຫວງວິຊາຫຍັງດອກ. ໂອ້ ດີເລີຍ ຈົບກະເສດມາຄັກແນ່. ຂ້ອຍນະຮຽນວິສະວະ ມາເຮັດກະເສດ. ແລ້ວຄືລາຍໄດ້ນອກຈາກໝາກແຕງນີ້ເນາະ ເຮົາກໍຍັງມີແບບວ່າປູກໝາກໂມນຳແມ່ນບໍ່? ແມ່ນ ມີໝາກໂມ ມີສາລີ. ອັນນັ້ນກໍເປັນລາຍໄດ້ທີ່ບໍ່ລວມໃນທີ່ຈະເວົ້າ 4-5 ລ້ານຂອງໝາກແຕງແມ່ນບໍ່? ບໍ່ລວມ. ໂອ້ ອັນນັ້ນກໍຕ່າງຫາກ. 4-5 ລ້ານກໍຄືຕໍ່ລຸ້ນ ຕໍ່ໄຮ່ນາ. ຕໍ່ໄຮ່ນາ. ຄືເຮົາປູກໝົດນີ້ ເຮົາກໍປູກຕໍ່ອີກບໍ່ນີ້ ຫຼືຈັ່ງໃດ? ໝົດນີ້ກໍປູກໝາກກະໂພດຕໍ່. ອໍ ປູກໝາກກະໂພດ. ພໍດີໃຫ້ມັນໄປທັນຂາຍຊ່ວງເດືອນ 4 ເດືອນ 5. ອໍ ຕ້ອງໄລ່ໃຫ້ມັນຖືກຊ່ວງ ຫັ້ນນະ. ຂ້ອຍກໍຢາກເຮັດຫັ້ນຢ່າງນີ້ ຢາກເຮັດຫຼາຍຢ່າງຢູ່ ແຕ່ວ່າຂ້ອຍບໍ່ມີຜູ້ຊ່ວຍ ຂ້ອຍຢາກໄດ້ຄົນແບບດຸໝັ່ນອີ່ຫຼີ ແລ້ວມາເຮັດກັບຂ້ອຍນະ ແລ້ວຂ້ອຍຊິລົງທຶນ ລະຜົນຜະລິດກໍປັນກັນຈັ່ງຊີ້ນະ. ແມ່ນ ແຕ່ວ່າມັນບໍ່ມີ ຄົນນ້ອງນຸ່ງເຂົາກໍມີອາຊີບຂອງເຂົາໝົດ. ຍາກໆ ເພາະວ່າຫຼາຍຄົນກໍແນມເບິ່ງອາຊີບກະເສດຄ້າຍໆວ່າມັນເປັນງານໜັກ. ຫາກຄວາມຈິງມັນກະ ໜັກຢູ່. ມັນກໍໜັກທຸກງານແຫຼະ. ຖ້າຫາກວ່າເຮົາ ບໍ່ໜັກທາງດ້ານແຮງງານ ກໍໜັກທາງດ້ານມັນສະໝອງເດ້. ຖ້າຫາກວ່າເຮົາມີທຶນ ອາຊີບກະເສດມັນກໍບໍ່ໄດ້ແມ່ນເລື່ອງໜັກ. ເວົ້າງ່າຍວ່າ ຖ້າຜູ້ມີທຶນເຂົາຊິມີເຄື່ອງທຸນແຮງເນາະ. ແມ່ນໆ. ມັນຊິງ່າຍ. ຄືໃນສວນນີ້ກໍເລີ່ມປັບປ່ຽນ ເຮົາມີທຶນເຮົາກໍຄ່ອຍເຂົ້າມາເສີມ ຄືໃສ່ລະບົບນ້ຳຢົດບໍ ໃສ່ຕາຂ່າຍຕາໜ່າງວ່າຊີ້. ຄືບໍ່ຫັ້ນເຮົາແຕ່ກີ້ປູກໝາກແຕງນີ້ ຄັນຄູຊ່ຳນີ້ກໍຕັດໄມ້ເປັນລົດໄຖຕໍ່ຄູ. ແມ່ນ. ວ່າໄດ້ 10 ຄູກໍ 10 ລົດຈັ່ງຊີ້. ແມ່ນລະບໍ? ຄືອັນທີ່ເຮົາໃສ່ນ້ຳຢົດນີ້ນະ ເຮົາໃສ່ຖັງບໍ ຫຼືວ່າເຮົາໃສ່ປ້ຳເລີຍ? ເຮົາຊິໃສ່ ເອົາຂຶ້ນແທ່ງໄວ້. ອໍ ແທ່ງກໍເຮັດແບບ ຄືແນວງ່າຍໆ ເຫັນແທ່ງຊະດອກ. ເອົາບໍ່ຊີມັງ ບໍ່ນ້ຳສ້າງເຮັດເອົາ. ອໍ ທຶນບໍ່ຫຼາຍ. ຂຶ້ນໄປ ຢາກເຮັດຢູ່ ວ່າຊິເຮັດອັນນ່າ ທາງນ້ຳສູງນີ້ແຫຼະ ເພາະວ່າມັນນັ້ນ ຈັ່ງຊິໄດ້ຫົດສວນສະບາຍ. ດຽວນີ້ຫັ້ນຍັງແບບວ່າເປັງໃສ່ຄອງໄຂ່ໄກ່ ແລ້ວກໍຕັກໃນຄອງໄຂ່ໄກ່ເອົາ. ຫາກະຕໍ່ທໍ່ແລ້ວຫວ່າງໃດນີ້ກໍມື້ນີ້ສະບາຍແດ່ ຫົດເລີຍ. ຄອງໄຂ່ໄກ່ຫັ້ນ ຄັນຜູ້ມີນ້ຳຫຼາຍຫັ້ນເໝາະສົມ ເພາະວ່າເຮົາປ່ອຍເທື່ອໜຶ່ງນະ ມັນປຽກເຫິງ ມັນໃຊ້ນ້ຳຫຼາຍ. ແມ່ນ ແຕ່ວ່ານັ້ນເຮົາກະລ້ຽງປາໄປນຳ ລ້ຽງອັນນັ້ນໄປນຳຫັ້ນນະ. ໂອ້ ແມ່ນ. ແຕ່ວ່າບັນຫາຂ້ອຍຄືຕອນນີ້ຫັ້ນນະ ລ້ຽງປາດຸກແລ້ວເຂົາບໍ່ກິນປາດຸກດຽວນີ້ ເຂົາບໍ່ກິນປາລ້ຽງຫັ້ນນະ. ແຕ່ວ່າຄັນປາລ້ຽງໃນໜອງເຂົາພັດກິນຈັ່ງຊີ້ນະ. ເຂົາວ່າມັນບໍ່ແຊບປາລ້ຽງ ເຂົາວ່າ ເນາະ. ຫາກຄືວ່າລະບ້ານເຮົາພັດຍັງມີປາທຳມະຊາດຫຼາຍຫັ້ນນະ. ບ້ານເຮົາມັນປູປາຫຼາຍ. ແມ່ນ ໃຫ້ພີ່ນ້ອງມາເອົາມາກິນຢູ່ເດ້ ເຂົາກໍບໍ່ເອົາຫັ້ນເດ້ຊະ. ເຮັດນຳເຂົ້າປຸ້ນ ເນາະ ວ່າກັນແລ້ວກັນເນາະ. ເຮົາວ່າຂ້ອຍພັດເປັນຄົນລ້ຽງ ຂ້ອຍກໍບໍ່ຄິດຢາກມັນບັດນີ້ຫະ. ຈັບມັນມາກໍຄືວ່າລ້ຽງມັນນີ້ນະ. ເຮົາກໍວ່າຊິເຮັດ ເອົາມາເຮັດຄອນເທັນຢູ່. ຄືເຮົາອັນເກັບໄວ້ຈັ່ງຊີ້ແຫຼະ ເຮົາໄປສົ່ງເລີຍບໍ່ ຫຼືວ່າເຂົາມາເອົາຢູ່ພີ້? ມື້ອື່ນເຊົ້າກໍຖືວ່າເລາະສົ່ງ ເພາະວ່າຄັນເຮົາຊິເກັບຕອນເຊົ້າ ມັນບໍ່ທັນ ມັນສວຍ. ມັນຊິສວຍເຂົາເຈົ້າຜູ້ຂາຍ. ເຮົາກໍເລີຍເກັບຕອນກາງຄືນໄວ້. ແຕ່ວ່າກໍໄວເນາະ ເດືອນດຽວໄດ້ເກັບເນາະ. ແມ່ນ ໝາກແຕງນີ້ໃຊ້ເວລາປະມານເດືອນໜຶ່ງ ໝາກໂມກໍໃຊ້ເວລາປະມານ 2 ເດືອນໄດ້ເກັບ. 2 ເດືອນ. ຄືເຮົາປູກໝາກໂມນີ້ນະ ໜຶ່ງໄຮ່ນີ້ແມ່ນບໍ່ ຫຼືທາງອື່ນກໍມີ? ໝາກໂມຊິມີຢູ່ປະມານ ດຽວນີ້ນີ້ ຕອນນີ້ມີຢູ່ສາມໄຮ່ ເພາະວ່າໄຮ່ນີ້ກໍແມ່ນ ໄຮ່ໄກໆພຸ້ນ ພຸ້ນໃຫຍ່ໆ ພຸ້ນກໍແມ່ນ. ໂອ້ ທາງພຸ້ນກໍແມ່ນ. ແລ້ວກໍກຳລັງຊິລົງໃໝ່ອີກສາມໄຮ່. ໂອ້. ໝາກໂມຊິເປັນຕົວຫຼັກໃນຊ່ວງລະດູແລ້ງ. ສະແດງວ່າເຮົາຢູ່ນີ້ເລີຍ. ແມ່ນ ຢູ່ນີ້ເລີຍ. ທາງນັ້ນກໍແມ່ນໝາກໂມ. ກໍຄັກຢູ່ເດ້ເນາະ. ຄືນອກຈາກທີ່ເຮົາປູກໝາກໂມ ປູກໝາກແຕງແລ້ວນີ້ນະ ພວກກົກໄມ້ນີ້ເຮົາກໍໄດ້ອັນນັ້ນ ຕອນຫຍ້າຫຍັງຂາຍບໍ່? ກົກໄມ້ນີ້ ໄມ້ໃຫ້ໝາກນີ້ຊິມີຫຼັກໆ ຄືໝາກນາວຢູ່ທາງພຸ້ນ ທາງເທິງພຸ້ນ. ໂອ້ ມີໝາກນາວ. ໝາກນາວນີ້ຄືເຮົາເກັບໝາກແດ່ ຕອນກິ່ງຂາຍແດ່. ໂອ້ ໝາກນາວຫຍັງຫະ? ໝາກນາວນີ້ ໝາກນາວແປ້ນພິຈິດ. ໝາກນາວທີ່ບໍ່ມີນ້ຳຫະບໍ່? ເອີຍ ບໍ່ແມ່ນ ໝາກນາວທີ່ ໂອ້ ໝາກນາວອັນນັ້ນນະ ບໍ່ມີໃນທຳມະດາ ໝາກນາວແປ້ນ. ພັນໄລ່ເມລັດບໍ່? ຂາຍເຂົ້າໂພດພັນໄລ່ເມລັດນີ້ຊິກິນຫຍັງເນາະ? ອັນຄັນໝາກນາວບໍ່ມີນ້ຳຊິປູກເຮັດຫຍັງ? ອັນດຽວກໍເຂົ້າໂພດໄລ່ເມລັດອີກ. ລຸ້ນໂຄສະນາສອງຄົນນະບໍ່? ຊອດຟິວ. ໂອ້ຍ ໄດ້ຫົວເນາະ. ອັນນັ້ນຊື້ກິ່ງພັນມາແຕ່ ມາແຕ່ຝັ່ງໄທ. ໂອ້. ເອີ ຊື້ມາຕົ້ນດຽວນີ້ແຫຼະ ກໍມາຂະຫຍາຍດູ. ໃຊ້ເວລາຈັກປີຈຶ່ງໄດ້ຂະຫຍາຍ? ເຮົາຊື້ມານີ້ກໍຄືວ່າເດືອນໜຶ່ງສອງເດືອນເຈົ້າຂອງຊິຂະຫຍາຍແລ້ວ ເພາະວ່າເຮົາໄດ້ຄວາມຮູ້ທາງດ້ານການກະເສດ ກໍຄືການຕັດຕໍ່ກິ່ງຫາ ກະຕິດຕານະ ຫຼືກໍໃສ່ພັນນ້ອຍ ເອົາພັນໝາກນາວພື້ນບ້ານເຮົາມາປູກ ແລ້ວກໍເອົາໃສ່ ເອົາຕາດີ ຕາພັນດີມາຂະຫຍາຍ. ອໍ. ເອີ ເລີ່ມຂະຫຍາຍ ຂະຫຍາຍມາເລີຍ. ປີນີ້ກໍຕອນຢູ່ປະມານ 100 ກິ່ງ ກໍຂາຍແດ່ ຂາຍແດ່ ປູກເອງແດ່. ຄືເຮົາຕອນນີ້ ຕອນຊ່ວງໃດ? ຊ່ວງຕອນນີ້ກໍຄື ຊ່ວງບ້ານເຮົາເອີ້ນລະດູບ້ານໃໝ່ ຄືຊ່ວງປະມານເດືອນ 4 ຕໍ່ເດືອນ 5. ໂອ້ ລະເລີ່ມຕອນ ໃຫ້ມັນໄດ້ປູກເດືອນ 6 ບໍ່? ແມ່ນ ພໍດີເດືອນ 6 ກະເຂົາເຈົ້າເລີ່ມປູກ. ໂອ້ ຂ້ອຍຕ້ອງໄດ້ມາຮຽນນຳເຈົ້າແລ້ວນີ້ ຂ້ອຍກະສຶກສາກະເສດຢູ່ນີ້. ບໍ່ເຖິງຂັ້ນນະ ມີແຕ່ແລກປ່ຽນຄວາມຮູ້ກັນ. ຂ້ອຍຊິສອນໃຫ້ເຈົ້າເລື່ອງຢູທູບ. ແມ່ນ. ເຈົ້າສອນເລື່ອງອັນກະເສດໃຫ້ຂ້ອຍ. ຄິດຢາກເຮັດຢູ່ ຫຼາຍໆຄົນເຂົາ ໂອ້ຍ ຍາກ ເປີດບັນຊອກບັນຊີຢູ່ຫັ້ນຢູ່ນີ້ ມັນ ບໍ່ໄດ້ຍາກ ບໍ່ໄດ້ຍາກຈັກນີ້ ແຕ່ວ່າຄັນເຮັດອັນເຟສບຸກຫັ້ນຍາກອີ່ຫຼີ. ແມ່ນ. ແມ່ນ ຍາກ ເຮັດໄປກໍເສຍເວລາ. ຄິດຢາກເຮັດຢູ່ ບໍ່ໄດ້ເຮັດຫວັງແບບວ່າລາຍໄດ້ອີ່ຫຍັງແບບໂປຣໂມດ ຄືເຂົາເຈົ້າວ່າດອກ ມີແຕ່ເວົ້າງ່າຍວ່າ ໜຶ່ງ ເຮົາໄດ້ໂປຣໂມດສວນ ແລ້ວກໍໃຫ້ຄົນຂາຍນັ້ນນີ້ ໃຫ້ຄົນບ້ານເຮົາຮູ້ຈັກ ຄັນແບບນັ້ນ. ແມ່ນ ເພາະວ່າຫຼາຍຄົນ ຄືຄົນແຖວບ້ານເຮົາ ແບບຄົນໜຸ່ມສາວກະຢູ່ຝັ່ງໄທຢູ່ຫັ້ນນີ້ ເຂົາກໍຢາກກັບມາຢູ່ບ້ານ ແບບຢາກປູກຫຍັງ ເຮັດຫຍັງ ເຮົາກໍຢາກໃຫ້ຄວາມຮູ້ແບບນັ້ນ ວ່າມາຢູ່ບ້ານເຮົາກໍມີແນວເຮັດຢູ່ ຄິດແບບຊີ້ ບໍ່ໄດ້ຫວັງວ່າຈະໄດ້ລາຍໄດ້ອີ່ຫຍັງມາກມາຍດອກ. ແຕ່ວ່າເພຈຫາ ຄັນຊິເຮັດອີ່ຫຼີມັນກໍມີວິທີຢູ່. ຕັດຄລິບບໍ່ເກັ່ງອີກວັນນີ້ ຮຽນ ຂະໜາດເຮັດບໍ່ເກັ່ງ ເຮັດກະເສດບໍ່ເກັ່ງກໍຍັງຮຽນເນາະ ລາວກໍຍັງໄປຮຽນມາ. ແມ່ນຢູ່. ແມ່ນບໍ່ລະ? ແມ່ນ. ຄືອັນນີ້ເດ້ນີ້ ເຫັນອັນຕົ້ນຜັກຄະນີ້ນະ ຜັກຄະນີ້ບໍ່? ຜັກຄະກຳລັງເລີ່ມຕັດເດ້. ຕັດແລ້ວ ກຳລັງເລີ່ມປົ່ງ. ໂຕນີ້ປູກມາຈັກປີແລ້ວໂຕນີ້? ໂຕນີ້ບໍ່? ໂຕນີ້ເຂົ້າປີທີສອງ. ໂອ້ ປີທີສອງຄືໃຫຍ່ແທ້ ຂອງຂ້ອຍກໍປູກປີທີສອງນີ້ຄືນ້ອຍແທ້. ປີແລກເຮົາຊິບໍ່ຕັດບໍ່ກິນເລີຍເດ້. ໃຫ້ມັນສ້າງລຳຕົ້ນມັນ ໃຫ້ມັນໄດ້ຊົງພູມມັນກ່ອນ. ໂອ້ ເບິ່ງດູ ງາມອີ່ຫຼີ. ຄືຜັກຄະນີ້ກະຕອນຂາຍກະຂາຍຢູ່. ກະຂາຍແດ່ ກະປູກເອງແດ່. ຄືເຮົາຕອນຂາຍນີ້ ເຮົາຂາຍເບ້ຍເທົ່າໃດນີ້? ຜັກຄະນີ້ຢູ່ປະມານ 15,000. 15,000 ເນາະ. 15,000 ຄືວ່າມັນປົ່ງຍອດອອກມາແລ້ວ ເປັນສອກແລ້ວ ຄວາມສູງ. ເວລາເຮົາຕອນນີ້ ເຮົາເຮັດຈັ່ງໃດ? ເຮົາຕັດໄປຊ້ຳບໍ່ ຫຼືວ່າເຮົາຕອນຄາງ່ານີ້ເລີຍ? ຄືຜັກຄະນີ້ ເຮົາບໍ່ຄ່ອຍຕອນ ວ່າມີແຕ່ຕັດໄປຊ້ຳ ມັນຊິໄດ້ຈຳນວນຫຼາຍກວ່າ. ຄັນຕອນນີ້ມັນໄດ້ຈຳນວນໜ້ອຍ. ຂ້ອຍກໍໄປຊ້ຳຢູ່ ແຕ່ວ່າມັນອອກບໍ່ຄ່ອຍດີປານໃດ. ຜັກຄະບໍ່? ຖ້າຜັກຄະນີ້ ຄັນຊິຊ້ຳແທ້ແລ້ວ ຊ່ວງປະມານເດືອນ 3 ເດືອນ 4. ຈັ່ງຊ້ຳບໍ່? ເດືອນ 3 ເດືອນ 4. ຍາມຝົນນີ້ຊ້ຳບໍ່ໄດ້ແມ່ນບໍ່? ຍາມຝົນມັນຈະເປື່ອຍ ໂລກ ເຊື້ອໂລກເຊື້ອລາມັນຈະເຂົ້າ ມັນວ່າງ່າຍ ມັນຕາຍກ່ອນຈະປົ່ງຮາກ. ແມ່ນ. ຄັນເຮົາຊ່ວງເດືອນ 3 ເດືອນ 4 ນີ້ເໝາະ ມັນເປັນລະດູບານໃໝ່ເດ້. ກໍໂອເຄເນາະ ລົງທຶນປະມານ 1 ລ້ານ ໄດ້ຢູ່ 5 ລ້ານ ກະປະມານຫ້າເທົ່າເນາະ. ແມ່ນ. ຫ້າເທົ່າຂອງທຶນ. ຕ້ອງຖືກຊ່ວງເດ້. ຕ້ອງຖືກຊ່ວງ ຄັນຊ່ວງທີ່ມັນຕ່ຳນີ້ເດ້? ຊ່ວງມັນຕ່ຳກໍຄື ສົມມຸດວ່າ ຄືຊ່ວງນີ້ມັນຖືກຢູ່ປະມານ 10,000 ຕໍ່ແສນກີບຂຶ້ນເມືອ ບາງຄົນກໍ 120,000 130,000 ຄັນຊ່ວງມັນແພງເນາະ. ຊ່ວງມັນຖືກກໍຢູ່ປະມານ 30,000 ຕໍ່ໝື່ນ ຕໍ່ 12 ກິໂລ. ໂອ້ ມັນກໍໄດ້ບໍ່ຫຼາຍ. ເວົ້າງ່າຍວ່ານ້ຳເຮົາບໍ່ຫຼາຍ ເຮົາກໍໄປຫັນໄປປູກແນວອື່ນແທນທີ່ມັນໄດ້ດີກວ່າ. ຄືຝຸ່ນນີ້ເຮົາໃສ່ຝຸ່ນຫຍັງ? ໃສ່ປຸ໋ຍຕອນນັ້ນແລ້ວກໍແລ້ວເລີຍ ບໍ່ໄດ້ໃສ່ຝຸ່ນຢ່າງອື່ນ? ຫຼັກໆນີ້ໃນສວນນີ້ຊິໃຊ້ແກບເຜົາກັບຂີ້ງົວ. ຂີ້ງົວ. ໃນການຮອງພື້ນແຕ່ທີແລກ ກໍຄືເຮົາໄຖໄປໄຮ່ນາ ແລ້ວກໍຢາຍຝຸ່ນເປັນແຖວ ໄປເອົາເຊືອກມາເລັງດີໆ ຢາຍເປັນແຖວ ແລ້ວກໍໄຖປະກົບ ຈົກ ແປງ ພວນປູກ. ຄັນຜູ້ເຂົາມີອັນທຶນແດ່ ໃສ່ເຄື່ອງດູດແຮງ ກໍເຂົາມີລົດປັ່ນດິນປັ່ນຫຍັງ ມັນກໍງ່າຍ. ເຮົາກໍຖື ເຫັນຢູ່ເດ້ ເອົາ ຈົກເລີຍແບບແມນນວນເລີຍ. ບ່າວຕ້ອຍບໍ່ ບ່າວຕ້ອມບໍ່? ບ່າວຕ້ອມ. ເບິ່ງລາວຢູ່. ແມ່ນ. ລາວກໍເຮັດກະເສດ ດຽວນີ້ຄົນໜຸ່ມສາວກໍມາເຮັດກະເສດຫຼາຍຢູ່ເດ້. ແມ່ນ. ໄດ້ຂາຍໄວເນາະ ເປັນເງິນໄວ. ຄັນມີຜູ້ຊ່ວຍໄຄຢູ່ ເຈົ້າຍັງເປັນຜູ້ຊາຍເຈົ້າ ອັນນັ້ນ ຂ້ອຍ ຫຼັກກໍບໍ່ມີຂ້ອຍຫາ. ເຈົ້າໄປຕັດເອົາຢູ່ໃສນີ້? ແຖວຫົວນານີ້ເດ້. ແຖວນີ້ເຂົາເຈົ້າບໍ່ໄດ້ຫ່ວງບໍ່? ບໍ່ ຕັດແຖວຫົວນາເອງ. ບໍ່ມີແລ້ວເດ້ຂອງສຸຂ້ອຍ. ຄັນວ່າຜູ້ອັນນັ້ນກໍມີຢູ່ນາເຂົາເຈົ້າ ຜູ້ທີ່ເຂົາບໍ່ຫ່ວງຫັ້ນນະ. ເພາະວ່າໄມ້ທີ່ເຮົາຕັດມັນກໍບໍ່ແມ່ນໄມ້ທີ່ວ່າມີມູນຄ່າອີ່ຫຍັງ. ເຂົາໃຫ້ຕັດຢູ່. ມັນເປັນໄມ້ນ້ອຍ ໄມ້ທີ່ວ່າບໍ່ໄດ້ແພງ. ເດ້ພີ່ນ້ອງ ກໍຄັກຢູ່ໄດ໋ເນາະ ສວນລາວກໍໄດ້ FC ແຮ່ງວ່າຂ້ອຍມີແຕ່ປູກບໍ່ໄດ້ຂາຍ. ຂ້ອຍປູກແນວມັນບໍ່ໄດ້ຂາຍເນາະ. ຂ້ອຍປູກໝາກສີດາ ຂ້ອຍຢາກກິນໝາກສີດາ. ອໍ ໝາກສີດານັ້ນເດ້ ແຕ່ວ່າດິນຂ້ອຍພັດມັນແຂງເນາະ ດິນອັນນັ້ນມັນເປັນດິນແຂງໆຫັ້ນນະ. ອັນນີ້ມັນດິນທົ່ງນານີ້ມັນງາມ ຂ້ອຍກໍຢາກເຮັດສວນໃນທົ່ງນາຢູ່ ແຕ່ວ່າຂ້ອຍຫາບໍ່ມີໄມ້. ກະດິນແຂງມັນກະມີວິທີປັບປຸງຢູ່ ຄືເຮົາຫາຝຸ່ນຄອກຝຸ່ນຫຍັງເຂົ້າໄປພວນຄຸມພວນຄູມັນດີໆ. ແຕ່ວ່າຕອນນັ້ນບໍ່ໄດ້ພວນນະຕິ? ຄັນເຮົາບໍ່ໄດ້ໃສ່ຝຸ່ນຄອກຮອງພື້ນແລ້ວ ດິນມັນແຂງ ມັນບໍ່ຄ່ອຍອຸ້ມນ້ຳ. ແມ່ນໆ. ເຮົາຫົດມັນຊິໄຫຼກາຍ. ແມ່ນ ແລ້ວກະມັນແຈບແຮງຫັ້ນນະ ເພາະວ່າຕອນນັ້ນ ຄັນຊິເວົ້າແລ້ວ ຂ້ອຍຫາຈັບພຸ້ນຈັບພີ້ຢູ່ເນາະ ແລ່ນຫັ້ນແລ່ນນີ້ຫັ້ນນະ. ຫຼາຍຢ່າງ. ແມ່ນ ບາງທີແບບຊິໄປຫັ້ນໄປນີ້ກໍຟ້າວປູກ ຈັ່ງຊີ້ ບໍ່ທັນໄດ້ຕຽມຄຸມຕຽມຫຍັງ ກະ ນັ້ນຫັ້ນນະ. ກໍເປັນຄວາມຮູ້ດີໆເນາະ ກ່ຽວກັບການກະເສດ. ໂອ້ ດີໃຈວ່າບ້ານເຮົາກໍມີແນວນີ້. ຄິດແຕ່ວ່າບ້ານເຮົານະມີແຕ່ໄປຊື້ເຄື່ອງຢູ່ແກ້ງກອກມາຂາຍນະ ເຫັນບໍ່? ຜັກຫຍ້າສີຊອມນະ ແມ່ນໆ ເຂົາໄປຊື້ຢູ່ພຸ້ນໝົດຫັ້ນນະ. ຢ່າງໜ້ອຍກໍຍັງມີໝາກແຕງເນາະຢູ່ບ້ານເຮົາ. ແມ່ນ. ຍາມຝົນກໍປູກຜັກ. ປູກຜັກສົ່ງຕະຫຼາດຄືກັນ. ບໍ່ ຕ້ອງໄດ້ມາຮຽນນຳເຈົ້າແລ້ວນີ້. ໂອ້ໂຫ ເຈົ້າຮູ້ຈັກວິທີຂະຫຍາຍເຊື້ອ ອັນນ່າ ເຫັດເຟືອງບໍ່? ເຫັດເຟືອງ ທີ່ເຮົາເພາະເຊື້ອເອງຫັ້ນນະ. ຄັນເຮົາເພາະເຊື້ອເອງ ເອົາ ເອົາເຫັດແກ່ມາເພາະຫັ້ນນະ. ອໍ ມັນຊິໄດ້ຢູ່ ແຕ່ວ່າມັນຊິບໍ່ລອຍຄືອັນ ຄືເຂົາເຮັດ. ແມ່ນ ເພາະວ່າເຂົາເຮັດ ເຂົາຊິຜ່ານ ເວົ້າງ່າຍໆ ຫ້ອງທີ່ວ່າເຂົາຂ້າເຊື້ອຄັກແນ່ ເຂົາຊິມີລະບົບໝໍ້ໜຶ້ງ ໄອນອກໄອນ້ຳໃນການຂ້າເຊື້ອ. ມັນຊິເພາະມາຕັ້ງແຕ່ເປັນວຸ້ນ. ກໍຄືເອົາເຫັດແກ່ໄປເພາະໃນວຸ້ນ ແລ້ວເອົາວຸ້ນມາເພາະຂະຫຍາຍໃນວັດສະດຸປູກອີກ ມັນຈັ່ງມາຮອດເຮົາ. ແຕ່ຄັນເຮົາຊິເອົາເຊື້ອຈາກເຫັດແກ່ແລ້ວໄປໃສ່ເຟືອງໃສ່ຫຍັງປູກເລີຍ ແລ້ວເວົ້າງ່າຍວ່າມັນຍັງອ່ອນແອ ມັນຍັງບໍ່ແຂງແຮງ ແລ້ວມັນຊິບໍ່ຄ່ອຍເດີນດີ ຂະຫຍາຍດີ. ແຕ່ກໍໄດ້ ໄດ້ເນາະ ແຕ່ ມັນຊິຜົນຕອບແທນມັນຊິບໍ່ຫຼາຍ. ຄັນເຮົາເຮັດແບບວ່າບໍ່ຫວັງກຳໄລ ແບບວ່າເອົາໄວ້ກິນໄວ້ຫຍັງນີ້ໄດ້. ຖາມອີກ ຄືປີໜຶ່ງນີ້ນະ ເຮົາໄດ້ທັງໝົດນີ້ປະມານເທົ່າໃດ? ປີໜຶ່ງ ແມ່ນ ຄັນວ່າ ກໍຊິຢູ່ປະມານ 60-70 ລ້ານກໍໄດ້ຢູ່. 60-70 ລ້ານ ຫັກທຶນອອກ. ຫັກທຶນອອກນີ້ກໍທຶນກໍຫຼາຍ ປະມານເທົ່າໃດ? ເພາະວ່າເຮົາເລີ່ມແລກເຮົາມັນບໍ່ໄດ້ມີຫຍັງເລີຍເດ້. ມາຊື້ທໍ່ລະບົບນອກລະບົບນ້ຳ ສາຍນ້ຳຢອກນ້ຳຢົດ ອີ່ຫຍັງຕ່າງໆ ຮົ້ວຮາວຈັ່ງຊີ້. ສາຍນ້ຳຢົດນີ້ເຮົາໃຊ້ໄດ້ຈັກເທື່ອນີ້? ສາຍນ້ຳຢົດນີ້ຊິໃຊ້ໄດ້ປະມານປີກວ່າຫາ 2 ປີ ອີງຕາມເຮົາຮັກສາ. ຕອນນີ້ມັນເປັນທໍ່ແບບໃດ? ທໍ່ແບບເຈາະເອງບໍ່ ຫຼືວ່າເຂົາເຈາະມາໃຫ້ລຽບຮ້ອຍແລ້ວ? ສາຍນ້ຳຢົດນີ້ເຂົາຊິເຈາະມາແລ້ວ ມັນເປັນກໍ ກໍໜຶ່ງກໍຄືມັນຊິຍາວຢູ່ປະມານ 1000 ແມັດ. 1000 ແມັດ ຄັນເຮົາມາໃຊ້ວ່າຊີ້ກະ ຄັນເຮົາຊື້ກໍໜຶ່ງກໍຊິໄດ້ຢູ່ປະມານ 3 ໄຮ່ນາຈັ່ງຊີ້ນະ. ເຮົາກໍ ເວລາເຮົາຫົດນີ້ ເຮົາຫົດເປັນໂຊນບໍ່? ແມ່ນໆ ເພາະວ່າລະບົບນ້ຳເຮົາມັນບໍ່ໄດ້ມາດຕະຖານເດ້. ເຮົາກໍເປີດທີລະໄຮ່ນາເອົາ. ໂອ້ ນີ້ເດ້ເນາະ ເພິ່ນກໍຊິເຮັດເປັນອັນນີ້ ອັນຕົວນີ້ກໍເປີດເປັນໂຊນອີກ. ຕົວນີ້ມັນພຸ່ງຈັ່ງໃດ? ມັນພຸ່ງອັນນັ້ນບໍ່? ບໍ່ ຕົວນີ້ມັນຊິ ຈັກຕາ ມັນຊິຢົດແບບ ອໍ ມັນຢົດເລີຍ. ມັນທີລະໜ້ອຍ ທີລະໜ້ອຍ ມັນບໍ່ແມ່ນສາຍນ້ຳພຸ່ງ. ຄັນສາຍນ້ຳພຸ່ງນັ້ນ ເຂົາຊິເໝາະໃສ່ກັບປະເພດຜັກ. ອັນນີ້ມັນ ຕາມັນນີ້ຖີ່ປານໃດນີ້ຫະ? ໂຕນີ້ໄລຍະຫ່າງຢູ່ 30 ເຊັນໂຕນີ້. ເອີ 30 ເຊັນເນາະ. ມັນຊິມີ 10 ເຊັນ 20 ເຊັນ 30 ເຊັນ ຂຶ້ນໄປ 50-60 ເຊັນກໍມີ. ປະມານນັ້ນເນາະ. ຂອບໃຈຫຼາຍໆ. ປ້າ ພີ່ນ້ອງ ເບິ່ງເພິ່ນປູກໝາກແຕງ ກໍຢາກປູກໝາກແຕງຄືເພິ່ນເນຍ. FC ຊິວ່າດີເນາະ ຄົນອື່ນປູກໄດ້ຂາຍ ເຮົາປູກບໍ່ໄດ້ຂາຍ ກິນຍັງບໍ່ພໍເລີຍ. ໂອ້ ຍັງບໍ່ໄດ້ໄປແຕ່ທາງໝາກໂມເນາະ. ແມ່ນ ມື້ໜ້າຈຶ່ງມາໃໝ່ ແຊງໝົດເລີຍ. ຄືອັນໄກ່ນີ້ມັນບໍ່ໄດ້ມາເຂຍບໍ່? ບໍ່ໄດ້ລ້ຽງໄກ່. ເອີ ແມ່ນຊັ້ນນະ ຈົບເລີຍ ເພິ່ນບໍ່ໄດ້ລ້ຽງໄກ່. ແມ່ນແຫຼະ ໄກ່ກັບສວນບໍ່ຖືກກັນ. ແມ່ນອີ່ຫຼີ. ນີ້ແຫຼະພີ່ນ້ອງ ຄວາມຍາກຂອງທິບນະ ຄືເພິ່ນປູກຈັ່ງຊີ້ເນາະ ຄ້າຍໆຄືຢູ່ໄທເລີຍ ບໍ່ມີຫຍັງມາເຮັດ. ແຕ່ວ່າທິບນະຕ້ອງສູ້ກັບໄກ່ ເບິ່ງ ທິບໄປເຮັດກັບຮົ້ວຫັ້ນ ປ້າ ເພື່ອຊິມາຮອດຈຸດນີ້ໄດ້ ຈົນໄດ້ໃສ່ອັນນັ້ນ ຕາໜ່າງຂຶ້ນບັກສູງໆ 3 ແມັດ 4 ແມັດພຸ້ນແຫຼະ ດຽວນີ້ຈັ່ງເອົາໄກ່ຢູ່ ແລ້ວກໍກຳລັງເລີ່ມມາປູກຜັກເດ້. ປະມານນັ້ນເນາະ ເຮົາກໍເລີ່ມຕົ້ນມັນກໍປະມານນີ້ແຫຼະພີ່ນ້ອງ. ແມ່ເບິ່ງຕິ. ສຳລັບຄລິບນີ້ ທິບກໍພາພີ່ນ້ອງມາເບິ່ງສວນເນາະ ກໍມີຄົນທີ່ວ່າເຂົາເຈົ້າເຮັດກະເສດຢູ່ບ້ານເຮົາ. ມື້ໜ້າຊິພາພີ່ນ້ອງມາເບິ່ງໃໝ່ ເພາະວ່າຍັງບໍ່ທັນໄດ້ເລາະທາງດ້ານໃນ ແລ້ວກໍໝາກໂມເລາະທາງພຸ້ນອີກ. ສຳລັບຄລິບນີ້ຂໍໂຕກັບບ້ານກ່ອນພີ່ນ້ອງ ແຊງໝົດແລ້ວ. ເຈີກັນໃໝ່ໃນຄລິບໜ້າ ສະບາຍດີ.